ກໍທັກທາຍສະບາຍດີພີ່ນ້ອງທຸກໆຄົນ ແລະກໍ FC ທຸກໆຄົນທີ່ກຳລັງຕິດຕາມ ແລະ ຮັບຊົມຄລິບວິດີໂອຂອງບ່າວຄຸຍຢູ່ເນາະ. ເອົ້າ ມື້ນີ້ບ່າວຄຸຍກໍຊິພາພີ່ນ້ອງມາເບິ່ງຕາມຖະໜົນຫົນທາງທີ່ຈະໄປຢູ່ປະເທດຫວຽດນາມທຸກຄົນ. ຊິພາພີ່ນ້ອງມາເບິ່ງນຳກັນເນາະ ວ່າຊິໂຫດສ່ຳໃດ ຫຼືວ່າດີສ່ຳໃດທຸກຄົນ. ກໍຢາກໃຫ້ພີ່ນ້ອງຕິດຕາມໄປນຳກັນເນາະ. ເອົ້າ ໂອເຄ ດຽວນີ້ບ່າວຄຸຍກໍຍັງຢູ່ໃນໝູ່ບ້ານຕາໂລຍທຸກຄົນ. ກຳລັງຊິອອກໄປ ນີ້ເບິ່ງ ເຮົາກຳລັງໃສ່ນ້ຳມັນທຸກຄົນ. ໃສ່ນ້ຳມັນແລ້ວ ແລ້ວກໍລຸຍເລີຍ. ເອົ້າ ໂອ້ ອາກາດດີຂະໜາດເລີຍມື້ນີ້ ແດດທຸກຄົນ. ຖ້າໄປທາງໜ້ານີ້ຈະເປັນເມືອງສະໝວຍ ຖ້າໄປທາງຫຼັງນີ້ຈະໄປຮອດຫວຽດນາມທຸກຄົນ. ເອົາ ນີ້ເບິ່ງຄວາຍນີ້ເຂົາເຈົ້າລ້ຽງ. ໂອ້ ນີ້ເຫັນເນາະ ນີ້ທຸກຄົນ ປະມານມື້ນີ້ກໍຊິມາຣີວິວເສັ້ນທາງໄປປະເທດຫວຽດນາມທຸກຄົນ ໃຫ້ພີ່ນ້ອງໄດ້ຮັບຊົມ. ເພາະວ່າບ່າວຄຸຍກໍໄດ້ໄປຕະຫຼອດປະເທດຫວຽດນາມ ແຕ່ວ່າບໍ່ໄດ້ຣີວິວເສັ້ນທາງໃຫ້ພີ່ນ້ອງໄດ້ຮັບຊົມວ່າເປັນແບບໃດ. ແລ້ວມື້ນີ້ກໍມີໂອກາດເວລາທີ່ຈະຣີວິວເສັ້ນທາງໃຫ້ພີ່ນ້ອງໄດ້ຮັບຊົມນະ. ເສັ້ນທາງກໍປະມານນີ້ທຸກຄົນ. ອັນນີ້ກໍຈະເປັນບ້ານສະໝວຍເນາະ. ໂອ້ ບ້ານສະໝວຍນີ້ງາມອີ່ຫຼີທຸກຄົນ ມີແຕ່ເຮືອນຊານບ້ານຊ່ອງແບບດັ້ງເດີມເນາະ ແລ້ວກໍເຂົາເຈົ້າກໍຢູ່ຕິດກັນແບບນີ້ເລີຍທຸກຄົນ. ໂອ້ ບັນຍາກາດມື້ນີ້ດີຂະໜາດທຸກຄົນ ເພາະວ່າປົກກະຕິຢູ່ໃນເມືອງສະໝວຍນີ້ຝົນຕົກຕະຫຼອດໃດ ແຕ່ວ່າມື້ນີ້ແດດທຸກຄົນ ຫາກະແດດສອງສາມມື້ນີ້ໃດ. ແຕ່ວ່າດຽວນີ້ພວກເຮົາກະວ່າຊິໄປຫວຽດນາມ ບໍ່ຮູ້ວ່າຊິໄປໄດ້ຫຼືບໍ່ ເພາະວ່າເສັ້ນທາງທີ່ຈະເຂົ້າໄປປະເທດຫວຽດນາມນີ້ອາດຈະຍາກແດ່ໜ້ອຍໜຶ່ງທຸກຄົນ. ດຽວນີ້ເຮົາກະກຳລັງໄປທາງປູຢາງ ທາງປູຢາງນີ້ກະມີບ່ອນຂີ້ລາຍ ມີບ່ອນດີທຸກຄົນ ເພາະວ່າລົດຫວຽດນາມເຂົາເຈົ້າໄປມາຕະຫຼອດທຸກຄົນ ລົດໃຫຍ່ເນາະ ເຂົາເຈົ້າໄປຊື້ມັນຕົ້ນ ແກ່ມັນຕົ້ນຕະຫຼອດ. ແກ່ມັນຕົ້ນໃນຍາມຝົນນີ້ ໂອ້ ເສັ້ນທາງກະເປື່ອຍໝົດທຸກຄົນ. ນີ້ເຫັນ ໄດ້ຊົມວິວຮອດປະເທດຫວຽດນາມເລີຍນີ້ ຂຶ້ນໄປພູນີ້ ນີ້ ທາງພຸ້ນຈະເປັນປະເທດຫວຽດນາມ. ເສັ້ນທາງກະໂຄ້ງເນາະ ເຮົາຕ້ອງຄ່ອຍໆໄປທຸກຄົນ. ນີ້ ໄດ້ຊົມວິວຮອດປະເທດຫວຽດນາມເລີຍ. ໂຕນີ້ຈະເປັນຄົນຊາວບ້ານ ເຂົາເຈົ້າຫຼົກມັນຕົ້ນໄດ໋ທຸກຄົນ. ນີ້ ເຂົາເຈົ້າກຳລັງຫຼົກມັນຕົ້ນເນາະ. ເບິ່ງນີ້ເສັ້ນທາງນີ້ ໂອ້ ຍາກອີ່ຫຼີທຸກຄົນເອີຍ. ແລ້ວກະໂຄ້ງແດ່. ເອົາ ຕິດຕາມໄປນຳກັນທຸກຄົນ. ລົງໄປນີ້ລະແຮງຍາກອີ່ຫຼີທຸກຄົນ. ນີ້ເບິ່ງຈັກໜ້ອຍ ແຕ່ວ່າເຮົາຕ້ອງຄ່ອຍໆໄປທຸກຄົນ ໂດຍສະເພາະລົດຮຸນໄດ ລົດອັນວີໂກ້ນີ້ໄປບໍ່ໄດ້ແລ້ວ ເສັ້ນທາງເທົ່ານີ້ທຸກຄົນ. ໄປໄດ້ກໍຄືມີແຕ່ລົດຫວຽດນາມ ເຂົາເຈົ້າໄປແກ່ມັນຕົ້ນ ລົດໂຕນັ້ນໄປໄດ້ທຸກຄົນ. ຂະໜາດລົດຈັກນີ້ເຮົາຕ້ອງຄ່ອຍໆໄປເນາະ ເຮົາຕ້ອງເລືອກທາງໃຫ້ດີກ່ອນຈຶ່ງໄປໄດ້ທຸກຄົນ. ນີ້ເຫັນບໍ່ ເສັ້ນທາງນີ້ກໍໄດ້ ເສັ້ນທາງເຮົາໄປນີ້ກະເກົ່າແລ້ວທຸກຄົນ ເຂົາເຈົ້າເຮັດຕັ້ງແຕ່ປີ 2013 ແຕ່ວ່າດຽວນີ້ກະຊິເຂົ້າໄປປີ 2026 ແລ້ວທຸກຄົນ ກະເກົ່າເຕີບແລ້ວເນາະ. ດຽວນີ້ເຮົາກະກຳລັງຊິເຂົ້າບ້ານອາເມັງ ບ້ານອາເມັງນີ້ຕິດຊາຍແດນຫວຽດນາມທຸກຄົນ. ຄົນແຖວນີ້ນີ້ເຂົາເຈົ້າຈະຂັບລົດຫວຽດນາມ ໃຊ້ອິນເຕີເນັດຫວຽດນາມທຸກຄົນ. ເສັ້ນທາງໄປນີ້ເຮົາຕ້ອງໄດ້ຂຶ້ນພູລົງຄອຍທຸກຄົນ ເຮົາຕ້ອງໄດ້ຄ່ອຍໆໄປເນາະ. ເບິ່ງນີ້ ໄປແລ້ວກະຊົມວິວໄປເລີຍທຸກຄົນ. ງາມອີ່ຫຼີທຳມະຊາດເນາະ. ເອົາ ທຸກຄົນຕິດຕາມໄປນຳກັນ. ດຽວນີ້ເຮົາກະໃກ້ຊິຮອດທາງແວ່ໄປຊາຍແດນຫວຽດນາມແລ້ວທຸກຄົນ. ນີ້ ຄົນທີ່ເຄືອຂ່າຍແລກປ່ຽນນີ້ ເຂົາເຈົ້າໄປມາຕະຫຼອດໃດ໋. ເບິ່ງພຸ້ນ ເຂົາເຈົ້າໄປກ່ອນແລ້ວ. ເຈົ້າໄປຊື້ຂອງຢູ່ປະເທດຫວຽດນາມ ແລ້ວກະໄປຂາຍຢູ່ທີ່ລາວເຮົາທຸກຄົນ ເພື່ອຈະໄດ້ກຳໄລເລັກໆນ້ອຍໆເນາະ. ນີ້ ເອົາ ຕິດຕາມໄປນຳກັນທຸກຄົນ. ເຂົ້າທາງແວ່ນີ້ ທາງກະເລີ່ມຍາກເລີຍທຸກຄົນ. ເຂົ້າດິນແດງແລ້ວທຸກຄົນເອີຍ. ໂອເຄທຸກຄົນ ດຽວນີ້ເຮົາຕ້ອງຍ່າງເອົາ ເພາະວ່າເສັ້ນທາງມັນຍາກອີ່ຫຼີ. ອັນນີ້ຄືທາງເຂົ້າປະເທດຫວຽດນາມທຸກຄົນ ແຕ່ວ່າຍັງໄກໄດ໋ ປະມານ 4 ຫຼັກ ແລະຈຶ່ງຮອດທຸກຄົນ. ດຽວນີ້ກະປະມານນີ້ແຫຼະ ແຕ່ວ່າເສັ້ນທາງດຽວນີ້ກະແບບນີ້ເລີຍທຸກຄົນ 4 ຫຼັກ ແຕ່ວ່າເສັ້ນທາງກະແບບນີ້ເລີຍ. ໄປຮອດຫວຽດນາມ. ໂອ້ ທຸກຄົນ ຖ້າໄດ້ຍ່າງເຮົາດຽວນີ້ ໂອ້ ຍາກຫຼາຍອີ່ຫຼີ. ແຕ່ກີ້ນີ້ແພເຂົາເຈົ້າໄວ້ຢູ່ນີ້ໄດ໋ ມີແພ ແລະຕັດຕຶກອະ ວ່າຊິໄປໃຫ້ໄວ ໂຊຫຼຸດ ທຸກຄົນ. ແຕ່ກ່ອນນີ້ມີແພຢູ່ນີ້ໄດ໋ ແຕ່ວ່າດຽວນີ້ເຂົາເຈົ້າກະບໍ່ໄດ້ເອົາລົງແລ້ວແພ ເພາະວ່ານ້ຳມັນລົງແລ້ວທຸກຄົນ. ຖ້າວ່ານ້ຳຍັງຫຼາຍນີ້ ເຂົາເຈົ້າກະຊິເອົາລົງແພໃຫ້ເຮົາໄປໄດ໋. ເອົາ ແລ້ວຢູ່ລົດບາດນີ້. ເລີກອັນແລ້ວເບດ. ໂຊຕະຫຼອດເລີຍທຸກຄົນ. ເຮົາກະບໍ່ໄດ້ເຄັ່ງໂຊຕອນໄປ. ໂອ້ ຕະຣຽບເປີດ. ໂອ້ ລົດເຮົາດັບເລີຍ ລົດເຮົາດັບແລ້ວ ລົດເຮົານີ້. ເອີຍ ໄປ ໂອ້ ດັບເລີຍ ດັບເລີຍ ລົດເຮົາດັບແລ້ວທຸກຄົນ. ໂອ້ ໂອ້ຍ ເລກ 3. ລົດເຮົາດັບແລ້ວນະ. ໂອ້ຍ ຄົນລາວກະໄປມາຕະຫຼອດ ແຕ່ວ່າຄົນຫວຽດກະໄປມາຕະຫຼອດ. ແຕ່ກາງເອີ ໄດ້ແລ້ວເລີຍ ໂຊຫຼຸດຕະຫຼອດທຸກຄົນເລີຍ. ໄປຫວຽດນາມ ໄປຫວຽດ ໄປຫວຽດ. ໂອ້ຍເນາະ. ລົດເຮົານີ້ກະໄດ້. ຖ້າບໍ່ຍູ້ແລ້ວມັນຊິຫຼຸດອີກ. ຄັນວ່າເຮົາໄປທາງດີນີ້ໄຄໄດ໋ ມັນຊິບໍ່ຫຼຸດ ແຕ່ວ່າທາງບໍ່ດີນີ້ມັນບໍ່ໄດ້ທຸກຄົນ. ຂຶ້ນພູ ອັນນີ້ຂະໜາດເຮົາໄປຍາມແດດໄດ໋ທຸກຄົນ ໄປຍາມຝົນນີ້ ໂອ້ຍ ບໍ່ຢາກຊິເວົ້າເລີຍ. ນີ້ຂະໜາດຍາມແດດ ຍາມແດດກະນ້ອງເຫັນແບບນີ້ທຸກຄົນ. ຂີ່ລົດໃນເສັ້ນທາງນີ້ຕ້ອງໄດ້ກັ້ນລົມຫາຍໃຈທຸກຄົນ. ຄັນເຮົາຕີງແລ້ວມັນບໍ່ໄດ້ເລີຍ. ໃຫ້ເພິ່ນໄປກ່ອນທຸກຄົນ ເພາະວ່າລົດເຮົາໂສ້ຫຼຸດຕະຫຼອດ ບໍ່ໄດ້ເຄັ່ງໂສ້. ຖ້າວ່າຂີ່ສອງຄົນນີ້ມັນບໍ່ໄດ້ທຸກຄົນ. ໂອ້ໂຫ ອັນນີ້ພູສູງອີ່ຫຼີໄດ໋ ຂຶ້ນພູບາດນີ້ ຂຶ້ນພູທຸກຄົນ. ຍັງບໍ່ຮອດ ເສັ້ນທາງນີ້ກໍຍັງປຽກທຸກຄົນ ເພາະວ່າຫາກະແດດສອງສາມມື້ນີ້ແຫຼະ. ດຽວນີ້ ຖ້າວ່າຢາກໃຫ້ມັນແຫ້ງດີກໍປະມານ 5 ມື້ ແດດປະມານ 5 ມື້ນີ້ແຫຼະໄດ້ ແຫ້ງທຸກຄົນ. ອັນນີ້ຫາກະສອງສາມມື້ນີ້ແດດບໍ່ໄດ້ ມີບ່ອນແຫ້ງກະແຫ້ງ ຍັງມີບ່ອນປຽກກະມີທຸກຄົນ. ຂຶ້ນພູບາດນີ້. ຕົວນີ້ເປັນສວນມັນຕົ້ນເຂົາເຈົ້າ ສວນມັນຕົ້ນຄົນຊາວບ້ານເຂົາເຈົ້າ ແຕ່ວ່າເຂົາເຈົ້າບໍ່ໄດ້ຫຼົກແລ້ວທຸກຄົນ ເພາະວ່າຫຍ້າມັນຮົກອີ່ຫຼີ. ເອົາ ທາງນັ້ນຈະເປັນເມືອງນອງ ໄປຢູ່ທາງນັ້ນກ່ອນ ເຫັນບໍ່? ແລ້ວຝັ່ງນີ້ເມືອງສະໝວຍ ເຫັນບໍ່? ເມືອງສະໝວຍ ອາສົກ ບ້ານອາສົກ. ຍ່າງໄປເລື້ອຍເຮົາ ໃກ້ຊິຮອດແລ້ວທຸກຄົນ ໃກ້ຊິຮອດປະເທດຫວຽດນາມແລ້ວ. ເມື່ອຍອີ່ຫຼີ ໂຫ. ອໍ ຄົນເຄືອຂ່າຍນີ້ເຂົາເຈົ້າໄປມາຕະຫຼອດເລີຍ. ທາງນັ້ນກໍຈະເປັນຫວຽດນາມເລີຍເດ້ ແຕ່ວ່າຍັງບໍ່ຮອດທຸກຄົນ. ອັນນີ້ດິນແດນລາວເຮົາ. ອົາ ໂອເຄທຸກຄົນ ດຽວນີ້ເຮົາກໍຮອດຢູ່ປະເທດຫວຽດນາມເປັນທີ່ຮຽບຮ້ອຍທຸກຄົນ. ເຂົ້າປະເທດຫວຽດນາມນີ້ທາງດີເລີຍທຸກຄົນ. ໄປທາງຫຼັງນີ້ຈະເປັນໄປລາວເຮົາ ແລ້ວກະທາງໜ້ານີ້ຈະເປັນຫວຽດນາມທຸກຄົນ. ເອົ້າ ຈັ່ງໃດກະຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ຮັບຊົມວິດີໂອຂອງບ່າວຄຸຍມາຕະຫຼອດເນາະ. ຂໍຝາກກົດໄລກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອກຳລັງໃຈບ່າວຄຸຍເຮັດຄລິບຕໍ່ໄປພີ່ນ້ອງ. ເອົ້າ ຄລິບນີ້ກໍຂໍຈົບໄປພຽງເທົ່ານີ້ ບາຍບາຍ ເຈີກັນຄລິບຕໍ່ໄປທຸກຄົນ.